ໃນຕອນແລງຂອງວັນທີ 25 ເມສາ 2025 ນີ້, ກ້ອນກຳລັງສວນສະໜາມກອງທັບປະຊາຊົນລາວ, ເຊິ່ງນຳໂດຍສະຫາຍພັນເອກ ສົມແພງ ແກ້ວສີລາ, ຫົວໜ້າການທະຫານກອງພັນໃຫຍ່ 11, ຫົວໜ້າຄະນະຊີ້ນຳກ້ອນກຳລັງສວນສະໜາມກອງທັບປະຊາຊົນລາວພ້ອມຄະນະ ໄດ້ນຳພາກ້ອນກຳລັງສວນສະໜາມກອງທັບປະຊາຊົນລາວ ຝຶກຊ້ອມໃຫຍ່ຄັ້ງທີ 2 ເດີນຂະບວນສວນສະໜາມຕົວຈິງ ຢູ່ຕົວເມືອງນະຄອນໂຮຈິມິນ, ສາທາລະນະລັດສັງຄົມນິຍົມຫວຽດນາມ. ໃນທ່າມກາງບັນຍາກາດຟົດຟື້ນທີ່ປວງຊົນຊາວຫວຽດນາມຈຳນວນຫຼວງຫຼາຍ ລໍຖ້າຮັບຊົມການເດີນສວນສະໜາມຂອງບັນດາກ້ອນກຳລັງກອງທັບປະຊາຊົນລາວ, ກ້ອນກຳລັງສວນສະໜາມກອງທັບຫວຽດນາມ, ກ້ອນກຳລັງກອງທັບສາທາລະນະລັດປະຊາຊົນຈີນ ແລະ ກ້ອນກຳລັງສວນສະໜາມກອງທັບກຳປູເຈຍ. ເຊິ່ງຜ່ານການຫັດແອບເດີນສວນສະໜາມຊ້ອມໃຫຍ່ຄັ້ງທີ 2 ນີ້ ເຫັນໄດ້ວ່າກ້ອນກຳລັງກອງທັບປະຊາຊົນລາວມີຄວາມເຂັ້ມແຂງທາງດ້ານຮ່າງກາຍ, ຈິດໃຈ, ການຝຶກຊ້ອມຖືວ່າເປັນເອກະພາບ, ພ້ອມພຽງກັນ, ການຍ່າງແຕ່ລະບາດກ້າວສະເໝີພາບກັນ. ທັງນີ້ກໍເພື່ອກະກຽມຄວາມພ້ອມໃນການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ຂອງກ້ອນກຳລັງກອງທັບປະຊາຊົນລາວໃຫ້ມີຜົນສຳເລັດຢ່າງຈົບງາມ. ໃນການຫັດແອບຂອງພວກເຮົາກໍຖືວ່າໄດ້ມີການຫັດແອບຢ່າງຕໍ່ເນື່ອງເປັນປົກກະຕິເນາະ, ລະໄດ້ຮັບການຕ້ອນຮັບຈາກເພື່ອນບ້ານ, ເພື່ອນມິດ, ເວົ້າລວມເວົ້າສະເພາະກໍຄືເພື່ອນຫວຽດນາມເນາະ, ຖືວ່າໃຫ້ຄວາມສຳຄັນ ບ່ອນພັກເຊົາ, ການກິນຢູ່, ສະໜາມຫັດແອບ ແລະ ວຽກງານຮັບການອື່ນໆເນາະ. ແລະ ຜ່ານໃນໄລຍະພວກເຮົາຫັດແອບມານີ້ເນາະ, ພວກເຮົາກໍໄດ້ປະສານ ເອີ້ນວ່າຊ້ອມໃຫຍ່ຢູ່ນະຄອນໂຮຈິມິນ ຮ່ວມເພື່ອນຫວຽດນາມ ກໍຄືກຳປູເຈຍ ໃນສອງຄັ້ງເນາະ. ໃນນັ້ນກໍຖືວ່າຜົນຂອງການໄດ້ຮັບໄດ້ຕາມຄາດໝາຍທີ່ພວກເຮົາວາງໄວ້ເນາະ. ແລະ ສຳລັບສຸຂະພາບຮ່າງກາຍ ແລະ ຈິດໃຈຂອງອ້າຍນ້ອງ ກໍຖືວ່າມີສຸຂະພາບແຂງແຮງດີ, ມີຄວາມພ້ອມໃນການເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີນີ້ເນາະ. ແລະ ສຳລັບຈິດໃຈເນາະ, ອ້າຍນ້ອງກໍຖືວ່າມີມານະຈິດໃຈອົດທົນສູ້ຊົນ. ແລະ ຕໍ່ກັບຄວາມຮູ້ສຶກເນາະ, ເຮົາ ພັນຕີ ຄູນເລັກ ຄຸນນະວົງ ເນາະ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ນາຍ ແລະ ພົນທະຫານໃນທົ່ວກອງທັບປະຊາຊົນລາວ ທີ່ເຂົ້າຮ່ວມໃນການສະເຫຼີມສະຫຼອງວັນປົດປ່ອຍພາກໃຕ້ ຫຼື ວັນຮ່ວມຊາດ ວັນປົດປ່ອຍພາກໃຕ້ຮ່ວມຊາດຫວຽດນາມຄົບຮອບ 50 ປີ ໃນຄັ້ງນີ້ເນາະ. ໃນການຝຶກແອບຮ່ຳຮຽນໃນຄັ້ງນີ້ເນາະ ຖືວ່າທຸກບັນຫາທີ່ວ່າມີຄວາມຫຍຸ້ງຍາກ ຖືວ່າແຕ່ເຮົາເອງກໍໄດ້ສຸມໃສ່ເນາະ ຄວາມບຸກບືນຫ້າວຫັນເນາະ ອົດທົນຜ່ານຜ່າໃນອຸປະສັກນານາປະການ ເພື່ອເຮັດໃຫ້ຜົນງານການເຂົ້າຮ່ວມສວນສະໜາມໃນຄັ້ງນີ້ເນາະ ຂອງ ສສ ຫວຽດນາມໃຫ້ມີຜົນສຳເລັດຕາມຄາດໝາຍທີ່ຂັ້ນເທິງວາງໄວ້ໃຫ້ມີຜົນສຳເລັດ.